ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ໃນໝູ່ບ້ານແລ້ວຕອນນີ້ ຄືຢູ່ໜ້າເດີ່ນໂຮງຮຽນພີ່ນ້ອງເນາະ. ຢ່າງທີ່ນັດໝາຍກັນມື້ວານນີ້ພີ່ນ້ອງເນາະ. ນັດໝາຍກັນມື້ວານນີ້ກໍຄືວ່າຊິເຂົ້າມາອັບເດດເຮືອນຊານບ້ານຊ່ອງ ຫຼືວ່າບ້ານພີ່ນ້ອງເນາະ ບ້ານຂອງທາງ FC ເພິ່ນຢູ່ທາງແຄນາດາພີ່ນ້ອງ. ເພິ່ນຢາກເຫັນບ້ານເກີດເມືອງນອນຂອງເພິ່ນ ກໍຄືບ້ານນາຄັນໄດເນາະ ເມືອງລະຄອນເພັງ ແຂວງສາລະວັນ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຂູສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ກະສຳລັບຄລິບວິດີໂອນີ້ກະເປັນຄລິບການເລາະຖ່າຍ ເລາະຣີວິວເຮືອນຊານບ້ານຊ່ອງຂອງບ້ານເມືອງເພິ່ນເປັນຈັ່ງໃດພີ່ນ້ອງເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນ. ແລ້ວກະທາງທີມງານເຮົາຖ່າຍກະສາມຄົນ ຄົນລະມຸມ ຖ່າຍຄົນລະມຸມ ຖ່າຍຄົນລະແຈ ແລ້ວກະຖ່າຍຄົນລະການນຳສະເໜີພີ່ນ້ອງເນາະ. ໄປ ເປັນຈັ່ງໃດກໍຢ່າລືມຕິດຕາມຂອງບ່າວຕູນ ແລ້ວກະທາງທີມງານໃນການຣີວິວເຮືອນຊານບ້ານຊ່ອງເປັນແນວໃດພີ່ນ້ອງເນາະ. ແລ້ວກະບ່ອນໃດທີ່ບ່າວຕູນຖ່າຍໄດ້ ບ່າວຕູນຊິຖ່າຍ, ບ່ອນໃດທີ່ບໍ່ໄດ້ ບ່າວຕູນຈະບໍ່ໄດ້ຖ່າຍເດີພີ່ນ້ອງເດີ. ກໍເພາະວ່າເຮົາໄປຖ່າຍຢູ່ໃນໝູ່ບ້ານເພິ່ນ ກໍບາງເທື່ອເພິ່ນຊິແຕກຊິຕື່ນ ແຕ່ວ່າກໍຊິຂໍອະນຸຍາດເພິ່ນກ່ອນ ກ່ອນຊິຖ່າຍພີ່ນ້ອງເນາະ. ໄປ. ເຮືອນຊານບ້ານຊ່ອງເພິ່ນກໍຈະປະມານນີ້ພີ່ນ້ອງ ຈະມີວິຖີຊີວິດກໍແບບວ່າດັ້ງເດີມເດ້ພີ່ນ້ອງ ແບບດັ້ງເດີມ ແບບດັ້ງເດີມ ແບບກໍມີທັນສະໄໝປະສົມແດ່ພີ່ນ້ອງ ແລ້ວກໍດັ້ງເດີມແດ່. ນີ້ກໍຈັ່ງຊີ້ ກໍຈະມີເລົ້າເຂົ້າບໍ່ວິດເລີຍ ເລົ້າເຂົ້ານີ້ມັນຈະມີແນ່ນອນພີ່ນ້ອງເນາະ. ໃນອັນນີ້ໜ້າຈະແມ່ນໂຮງຮຽນພີ່ນ້ອງເນາະ ໂຮງຮຽນບ້ານນາຄັນໄດ. ໃນໂຮງຮຽນພີ່ນ້ອງ ໂຮງຮຽນຈະເປັນໂຮງຮຽນປະຖົມເດີພີ່ນ້ອງເດີ. ນີ້ ທາງຫຼັງຈະເປັນປ່າ ນີ້ປ້າຍພີ່ນ້ອງ ເມືອງລະຄອນເພັງ ໂຮງຮຽນປະຖົມ ເອີຍ ແມ່ນລະ ໂຮງຮຽນປະຖົມສົມບູນ ບ້ານນາຄັນໄດພີ່ນ້ອງເອີຍ. ເຮືອນກະນີ້ແຫຼະພີ່ນ້ອງເນາະ ກະແບບດັ້ງເດີມແດ່ ແລ້ວກະທັນສະໄໝແດ່ ມາປະສົມເຂົ້າກັນພີ່ນ້ອງ. ແຕ່ວ່າມາເບິ່ງຢູ່ນີ້ແດ່ ຈະດັ້ງເດີມຫຼາຍກວ່າເດ້ພີ່ນ້ອງ ເພິ່ນເຮັດແບບວ່າສະໄຕເຮືອນຊົງຫຼັງກຸບຫຼາຍກວ່າຈັ່ງຊີ້. ນີ້ເຮືອນຫຼັງຊົງກຸບຄືກັນເລີຍແບບນີ້ນີ້ ນີ້ເຮືອນຫຼັງຊົງກຸບ ເຮືອນສະໄຕບ້ານ ເຮືອນສະໄຕເຮືອນຊານບ້ານຊ່ອງເພິ່ນນີ້. ທຸກຫຼັງຄາມັນຈະມີເລົ້າເຂົ້າພີ່ນ້ອງ ກໍຄືບ່ອນມ້ຽນເຂົ້າ ຈະວ່າງ່າຍໆຊະ. ນີ້ໄປທາງພຸ້ນກໍຈະເປັນທາງເຂົ້າໃນບ້ານພີ່ນ້ອງເອີຍ. ນີ້ ອັນນີ້ຈະເປັນເຮືອນກໍ່. ຢູ່ນີ້ມັນຈະມີຮ້ານຄ້າເດີພີ່ນ້ອງເດີ ຮ້ານຄ້າຢູ່ໃນບ້ານ. ທາງເພິ່ນກໍໄດ້ຂາຍເຄື່ອງຂາຍຂອງ ປະເພດເຂົ້າໜົມ ເຄື່ອງຍ່ອຍ ເຄື່ອງກິນແບບເປັນໝີ່ເປັນຫຍັງນີ້ແຫຼະພີ່ນ້ອງເອີຍ. ໂອ້ ເຮືອນທາງພຸ້ນກໍຢາກງາມຢູ່ເດ້ພີ່ນ້ອງນີ້. ນີ້ ປະມານນີ້ພີ່ນ້ອງເນາະ. ເຂົ້າໄປໃນນີ້ຈະເປັນໃນໝູ່ບ້ານພີ່ນ້ອງ ໃນໝູ່ບ້ານ. ໂອ້ໂທ້ ເຮືອນກະຫຼັງໃຫຍ່ໆພີ່ນ້ອງເອີຍ ໃຫຍ່ອີ່ຫຼີເຮືອນບ້ານ ເຮືອນຊານບ້ານຊ່ອງເພິ່ນກໍຄ່ອນຂ້າງວ່າພັດທະນາເດ້ພີ່ນ້ອງ. ນີ້ ໜ້າບ້ານກະສະອາດດີ ຈະບໍ່ມີກົກຫຍ້າ ບໍ່ມີກົກໄມ້ຫຼາຍ. ກົກໄມ້ກໍມີແຕ່ກົກໄມ້ປະເພດກິນໝາກ. ເຈົ້າເດີ ມີພໍດີມີຜູ້ເຖົ້າເພິ່ນຊິເຂົ້າໄປຖາມຜູ້ເຖົ້າ ເພິ່ນຊິໃຫ້ຖ່າຍຢູ່ບໍ່ພີ່ນ້ອງເນາະ. ດຽວບ່າວຕູນຊິລອງຍ່າງເຂົ້າໄປຫາເພິ່ນ. ນີ້ ປາໂທ້ ສະບາຍດີເດີ. ສະບາຍດີ. ເດີ ເຮັດຫຍັງນີ້ນະ? ສ້າງກະຕິບເຂົ້າ. ໂອ້ ກະຕິບເຂົ້າ ຜູ້ຍິງເນາະ ຜູ້ຍິງກໍເປັນເນາະ. ເອີ ເປັນເບິດ. ໂອ້ ເນາະ. ເວລາວ່າງໆມາສານ ຊ່ວງບໍ່ໄດ້ເຮັດໄຮ່ໄຖນາ. ໂອ້ ຊ່ວງນີ້ນີ້ເຮັດນາເນາະ ແລ້ວລະບໍ່ດຳນາ? ຍັງບໍ່ດຳ. ໂອ້ ບໍ່ມີນ້ຳບໍ່ ຫຼືວ່າຈັ່ງໃດ ແບບກ້າບໍ່ໃຫຍ່? ຜູ້ດຳກໍດຳ. ນ້ຳຝົນຢູ່. ອັນນີ້ຂໍຖາມແດ່ຈັກໜ້ອຍໜຶ່ງ ອັນນີ້ບໍ່ບ້ານນາຄັນໄດ? ແມ່ນແລ້ວ. ໂອ້ ພໍດີເຮົາມາຖ່າຍຣີວິວຕາມຈຸດປະສົງຂອງ FC ເພິ່ນ ເພິ່ນແຕ່ກີ້ເພິ່ນເກີດຢູ່ນີ້ ແລ້ວເພິ່ນຍ້າຍມາ ຍ້າຍໄປຢູ່ຕ່າງປະເທດ ຕາມທີ່ເວົ້າກັນເມື່ອກີ້ນີ້ວ່າ ເພິ່ນຢາກເຫັນວ່າບ້ານເກີດເມືອງນອນຂອງເພິ່ນເປັນແນວໃດ ເພິ່ນວ່າ. ແມ່ນ. ຈ້ຳແລ້ວ ຈ້ຳຜິດໄປຈັກນາຄັນໄດ. ມີຫຼາຍບໍ່ນາຄັນໄດ ມີຫຼາຍບໍ່? ມີແຕ່ນ້າບ່າວຢູ່ການາດາ. ໂອ້ ນ້າບ່າວບໍ່ຢູ່ນາຄັນໄດ ໃນແຄນາດາ ເພິ່ນຢູ່ປະເທດແຄນາດາ. ເຈົ້າ. ເອີ. ການາດາ ນ້າບ່າວຂ້ອຍ. ບໍ່ແມ່ນຊື່ຊັ້ນບໍ່? ຮະ? ບໍ່ແມ່ນບໍ່ຊື່ເພິ່ນເວົ້າ? ບໍ່ ຊະແລ້ວມັນຊິປ່ຽນຊື່ໃໝ່. ແລ້ວວ່າເພິ່ນ ໂຕນັ້ນນະ ບ້ານນ້າບ່າວ ພໍ່ໃຫຍ່ຈັ່ງໃດ ຊື່ຈັ່ງໃດ? ຊື່ເກົ່າ ຊື່ເດີມລາວນະ ເຄນ. ຊື່ເຄ ເຄນ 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 ເຄນ. ຊື່ເຄນ. ຊື່ເດີມລາວຫັ້ນນະ ໄປພຸ້ນຊິໄປປ່ຽນຊື່ໃໝ່ບໍ່ຈັກ. ອໍ ນາມສະກຸນ ຊື່ເຄນ ນາມສະກຸນແນວໃດ ນາມສະກຸນ? ໄປເພິ່ນປ່ຽນຊື່ນາມສະກຸນໃໝ່ ກໍບໍ່ຈັກຮອດໃນຕົວນີ້. ເພິ່ນໄປພຸ້ນຕັ້ງແຕ່ 2 ຂວບ ຕັ້ງແຕ່ປີ 1900 ປະມານ 70 ປາຍນີ້ແຫຼະ ຄິດວ່າ ເພິ່ນໄປອະ. ແຕ່ວ່າຍຶດອຳນາດເພິ່ນໄປ. ອໍ ຕັ້ງແຕ່ຝຣັ່ງປົກຄອງລາວ. ເອີ ກໍພຸ້ນແຫຼະ. ແມ່ນບໍ່? 71 72 71 72 ນັ້ນແຫຼະ. ແຕ່ວ່າພີ່ນ້ອງເນາະ ແຕ່ວ່ານີ້ກໍທາງພໍ່ໃຫຍ່ນີ້ກໍແມ່ນລຸ້ນແບບແຕ່ກີ້ແຫຼະ ລຸ້ນແຕ່ເກົ່າແຕ່ກີ້. ທາງພໍ່ໃຫຍ່ທາງຫຼັງຫັ້ນກໍລຸ້ນແຕ່ເກົ່າແຕ່ກີ້ເນາະ. ນີ້ຊີວິດການເປັນຢູ່ຂອງເພິ່ນປະມານນີ້ພີ່ນ້ອງເນາະ. ຢາກຮູ້ວ່າບ້ານນາຄັນໄດນີ້ເປັນຫຍັງຕ້ອງຕັ້ງບ້ານນາຄັນໄດ? ມີນາເປັນຄັນໄດບໍ່? ນາຄືກັບກະຊິບ ອັນເປັນຄັນ. ໂອ້ ນາເປັນຄັນໄດ ຄັນໄດ ຄັນໄດເລີຍ. ໂອ້ ຢູ່ຫັ້ນ. ອ່າຮະ ເຂົາເອີ້ນນ້ຳຕົວນັ້ນນາຄັນໄດ. ເອີ ໂດຍ ຍ້ອນເປັນນາເປັນຄັນໄດ ເພິ່ນຈຶ່ງຕັ້ງຊື່ບ້ານເປັນນາຄັນໄດເລີຍ. ໂອ້ ນ້ຳຕົວນັ້ນວ່ານາຄັນໄດ. ໂດຍ ໂດຍ. ແຕ່ທີ່ລັກກະຊິບໄປບໍ່ໄດ້. ໂດຍ. ບໍ່ໄດ້ຕັ້ງ. ສົມພໍເນາະ ທີ່ມາທີ່ໄປຂອງບ້ານກໍປະມານນີ້ພີ່ນ້ອງເນາະ. ເພິ່ນ ດຽວເຂົ້າໄປເບິ່ງພໍ່ໃຫຍ່ເພິ່ນເຮັດອັນນີ້ລະ. ນີ້ ຈະສານອີ່ຫຍັງນີ້ພໍ່ໃຫຍ່? ສານກະຕ່າ. ສານກະຕ່າ. ອໍ ກໍຄືວຽກຂອງຜູ້ເຖົ້າຕັ້ງແຕ່ແຕ່ລະໝູ່ບ້ານ ພີ່ນ້ອງເນາະ ກໍຈະປະມານນີ້. ອັນນີ້ຄືພໍ່ໃຫຍ່ນີ້ ຜູ້ທີ່ວ່າມີອັນນ້າບ່າວໄປຢູ່ປະເທດແຄນາດາ ຊື່ເຄນ. ເຄນ ຊື່ເກົ່າ. ຊື່ເຄນເນາະ. ເຄນ. ເນາະ ໂດຍ. ແຕ່ວ່າເພິ່ນໄປຫັ້ນຊິປ່ຽນຊື່ໃໝ່ບໍ່ຈັກ. ແລ້ວກໍຂໍອະນຸຍາດຖາມ ອັນຊື່ພໍ່ໃຫຍ່ຫັ້ນຊື່ວ່າຈັ່ງໃດ ບາງເທື່ອເພິ່ນຮູ້. ຊື່ໂຮມ ຂ້ອຍກໍເປັນພີ່ອ້າຍລາວ. ໂອ້ ຊື່ໂຮມ. ເຈົ້າ. ໂອ້ ຊື່ໂຮມ ພີ່ນ້ອງເນາະ. ຊື່ໂຮມ ໂຮມ. ແມ່ນ ມີພີ່ນ້ອງໄປຢູ່ປະເທດແຄນາດາ ເພິ່ນວ່າຊື່ເຄນ ເພິ່ນວ່າ ແລະທາງເພິ່ນເອງນີ້ແມ່ນຊື່ໂຮມ. ຮະ ນີ້ເດີພີ່ນ້ອງເດີ ບາງເທື່ອວ່າຜູ້ໃດທີ່ໄດ້ພັດພາກຈາກກັນຕັ້ງແຕ່ນ້ອຍໆພຸ້ນ ກໍນີ້ແຫຼະ. ລາວກໍມາຢາມຢູ່. ລາວມາຢາມຢູ່ເນາະ. ລາວມາຢູ່ ລາວ ໂອ້ ຢາມຢູ່. ອືຮຶ ເຈົ້າພໍ່ໃຫຍ່ຊື່ຫຍັງນີ້? ໄດ້. ລຸ້ນດຽວເຂົາຊິຮູ້ກັນ. ເອົາ ຂອບໃຈຫຼາຍໆເດີ. ຈ້າ ຈ້າ ຈ້າ. ຢູ່ນີ້ຈະເປັນເສັ້ນທາງສີ່ແພ່ງພີ່ນ້ອງເອີຍ ນີ້ໄປທາງພຸ້ນອີກທາງໜຶ່ງ ແລ້ວທາງພຸ້ນທາງໜຶ່ງພີ່ນ້ອງ. ອັນນີ້ຈະເປັນທາງເຂົ້າພີ່ນ້ອງເນາະ. ອັນນີ້ໜ້າຈະແມ່ນເປັນຢູ່ກາງໝູ່ບ້ານພີ່ນ້ອງ. ນີ້ໄປພຸ້ນໄປໂຮງຮຽນເນາະ. ສຳລັບອັນນີ້ເສັ້ນທາງກໍຍັງຈະເປັນແບບນີ້ພີ່ນ້ອງເນາະ ແບບຄືແຕ່ເກົ່າແຕ່ກ່ອນນັ້ນແຫຼະນີ້. ຈະບໍ່ໄດ້ມີການປັບປຸງປັບປ່ຽນແກ້ໄຂແບບວ່າໃຫ້ມັນງາມນັ້ນເນາະ. ແຕ່ວ່າເຮືອນຊານບ້ານຊ່ອງກະໄດ້ເຮືອນຫຼັງໃຫຍ່ໆ ແຕ່ວ່າຊົງດຽວເລີຍຈັ່ງຊີ້ແຫຼະ ຫຼັງກຸບ ແລ້ວກະຈະມີຫຼັງນ້ອຍໆແບບນີ້ ແບບນີ້ພີ່ນ້ອງເອີຍ. ອໍ ໂທ້ ນີ້ ດຽວລອງຍ່າງໄປທາງພຸ້ນພີ່ນ້ອງວ່າເປັນຈັ່ງໃດພີ່ນ້ອງ ແລ້ວກໍເຮືອນຊານບ້ານຊ່ອງເພິ່ນເປັນຈັ່ງໃດ. ທາງຖາມຜູ້ໃຫຍ່ເມື່ອກີ້ນີ້ ເພິ່ນກໍວ່າເພິ່ນມີພີ່ນ້ອງຢູ່ປະເທດແຄນາດາ ເພິ່ນວ່າຊື່ເຄນ ເພິ່ນວ່າຊື່ອ້າຍເຄນ ຫຼືວ່າພໍ່ໃຫຍ່ເຄນ. ແຕ່ທາງເພິ່ນເອງກໍຊື່ພໍ່ໃຫຍ່ໂຮມ. ໂທ້ ນີ້ ກໍຈະປະມານນີ້ພີ່ນ້ອງເນາະ. ບ່າວຕູນເອງກໍບໍ່ຄ່ອຍກ້າຖ່າຍປານໃດພີ່ນ້ອງ ເພາະວ່າຢ້ານເພິ່ນບໍ່ສະດວກໃຫ້ຖ່າຍ ແຕ່ກໍກ່ອນຈະຖ່າຍກໍເຮົາຂໍອະນຸຍາດກ່ອນພີ່ນ້ອງທຸກຄັ້ງ. ນີ້ ເຮືອນຊານບ້ານຊ່ອງເພິ່ນກໍຈະປະມານນີ້ເດີນີ້. ແລ້ວກໍນີ້ຈະມີຮ້ານຄ້າເດີພີ່ນ້ອງເດີ. ຈະມີຮ້ານຄ້າເດີພີ່ນ້ອງເດີ ແບບນີ້ນີ້. ທີມງານເຮົາກໍມາຖ່າຍ ນີ້ ຖ່າຍກະ ວາງການຖ່າຍຄລິບ ຣີວິວ. ສະບາຍດີເດີແມ່ເດີ. ຢູ່ບ້ານນາຄັນໄດເນາະ. ຢູ່ນີ້ດົນແລ້ວບໍ່? ຢູ່ນີ້ດົນແລ້ວບໍ່? ໂອ້ຍ ບ້ານເກີດເມືອງນອນ. ໂອ້ ໂທ້ ປີໄດ້ບ້ານນີ້ແມ່. ປະມານຈັກປີແລ້ວແມ່ເກາະບ້ານນີ້? ແມ່ ມັນຕັ້ງແຕ່ພໍ່ແຕ່ແມ່ ມັນຊິເວົ້າຫຍັງ ໄດ້ບໍ່ 80 ປີ? ຖ້າໄລ່ແຕ່ຊ່ຳແມ່ກໍ 80 ພຸ້ນແຫຼະ. ໂອ້ ໂທ້ ແຕ່ວ່າບ້ານນີ້ກໍບ້ານເກົ່າແກ່ແລ້ວເນາະ. ຕັ້ງແຕ່ພຸ້ນແຫຼະ ກ່ອນປົດປ່ອຍຄິດວ່າ. ບໍ່ລະ. ເດ້ເນາະ ຕິດກັນເນາະ. ຕອນນີ້ແມ່ປະມານອາຍຸຈັກປີແລ້ວແມ່? ແມ່ເນາະ ອາຍຸ 66. 66 ນັ້ນ ສ່ຳກັນເລີຍກັບເພິ່ນ ຜູ້ໃຫຍ່ເພິ່ນເນາະ. ເອົາ ພີ່ນ້ອງໝົດບໍ່ຢູ່ໃນບ້ານ? ນີ້ແຫຼະ ນີ້ແຫຼະລອງ ເດີ ທີມງານເດີ ຫ້ອງທອງເດີ ຄົນລະໜ່ວຍເດີ. ໜ່ວຍເທົ່າໃດ? ໜ່ວຍເທົ່າໃດກ່ອນນີ້ນາງ? 3 ໜ່ວຍ 3 ໜ່ວຍ 10. 3 ໜ່ວຍ 10 ພັນບໍ່? ພໍດີເດີ. ຫ້ອງທອງກ່ອນ ຫ້ອງທອງກ່ອນ ຈັ່ງຊິຍ່າງຕໍ່. ໂດຍ. ຂ້ອຍນີ້ຍ່າງບໍ່ຄ່ອຍໄດ້ປານໃດເດ້. ຢູ່ບ້ານນີ້ມີຈັກຫຼັງຄາເຮືອນ? ຈັ່ງວ່າເດີ ຂອງຍາກຂອງ ໂອ້ ບ້ານຫຼາຍເດ້ ບ້ານໃຫຍ່ເດ້. ຈັບຢາງ ຮະ? ເບິ່ງຕາມແຜນທີ່. ຫ້ອງທອງກ່ອນ ຫ້ອງທອງກ່ອນ. ໂອ້ ມັນຈະມີລົດແບບນີ້ອີກພີ່ນ້ອງເນາະ ລົດສອງແຖວ. ບໍ່ຄ່ອຍເຄີຍເຫັນລົດສອງແຖວພີ່ນ້ອງ ມີຫຼັງຄາແບບນີ້. ຈານໂທລະທັດກໍຈະມີແບບເກົ່າພີ່ນ້ອງເອີຍ. ເຮືອນມັນນີ້ຈະຍັງມີຜ້າກະແຕະຢູ່ພີ່ນ້ອງ ປົນກັບໄມ້ແປ້ນ. ໂທ້ ເຮືອນຊານບ້ານຊ່ອງເພິ່ນພີ່ນ້ອງເອີຍ ກະບໍ່ໄດ້ວ່າບໍ່ດີເດ້ ດີພີ່ນ້ອງ. ກໍຈັ່ງຊີ້ເຮືອນຫຼັງບັກໃຫຍ່ພີ່ນ້ອງ ຈະມີລົດໃຫຍ່ແຕ່ຫຼັງຄາເຮືອນ. ຄິດວ່າຢູ່ບ້ານອັນນີ້ເພິ່ນໜ້າຈະມີທຸລະກິດດີພີ່ນ້ອງ ແຕ່ຕາມເຮົາສອບຖາມເມື່ອກີ້ນີ້ ແມ່ໃຫຍ່ຫັ້ນ ເພິ່ນກໍວ່າອາຊີບຫຼັກຢູ່ໃນບ້ານນີ້ ເພິ່ນກໍເຮັດແບບຂຶ້ນພູຂຶ້ນຜານີ້ແຫຼະພີ່ນ້ອງເນາະ. ນີ້ຊິເຮືອນຫຼັງບັກໃຫຍ່ນີ້ມີລົດ. ໂດຍ ວ່າຫຍັງເນາະ? ໂອ້ ປາໂທ້ ສະບາຍດີເດີອ້າຍເດີ. ໂດຍ ສະບາຍດີແມ່ໃຫຍ່. ໂອ້ໂທ້ ແມ່ນຫຍັງນີ້? ຜະລິດກະບອງ ຜະລິດກະບອງ ຜະລິດກະບອງ. ໄຟລະ ແນວດັງໄຟ ເຮັດແນວດັງໄຟບໍ່? ປະໂທ້ ເອົານ້ຳຫຍັງນີ້ກໍມາໃສ່ນີ້? ນ້ຳໄມ້ຍາງ ນ້ຳໄມ້ຍາງ ນ້ຳຂີ້ຍາງ ນ້ຳຂີ້ຍາງ ຫັ້ນເດ. ໂອ້ ແລ້ວມາປົນກັບອັນນີ້ບໍ່? ແມ່ນຫຍັງນີ້ນະ? ຂີ້ຄວັນດອກ. ອໍ ໄມ້ດອກຮະ. ເອົາມາໃສ່ອັນນີ້ ແລ້ວກະນ້ຳມັນກໍຢູ່ໃນນີ້ ແລ້ວຈຶ່ງອອຍໄຟ. ຕິດໄຟລຸກເລີຍ. ໂອ້ ແລ້ວໄປຂາຍຢູ່ໃສອັນນີ້ແບບນັ້ນ? ຮະ? ແບບເຮັດແລ້ວຂາຍຢູ່ໃສນະ? ອັນນີ້ເຂົາມາຊື້ໃນບ້ານນີ້ແຫຼະຫຼານ. ໂອ້ ຊື້ ຂາຍແນວໃດນະ? ໂດຍ ຂາຍແນວໃດນະ? ຖົງ 20 ພັນ ຖົງ ຖົງ 20 ພັນ. ປາໂທ້ ຄັກໆໆໆ ເພິ່ນຜະລິດເອງ. ຄືເຫັນຢູ່ເມື່ອກີ້ນີ້ ລົດອັນນີ້ກາຍມາ ຄິດວ່າລົດຢາງພາລາ. ອໍ ອັນນີ້ເຂົາຢາງບ່ອນເຮືອຫຍັງເຫັນຢູ່. ສົ່ງເຂົາ ເຂົາມາເອົາເຊົ້ານີ້ເບິດ ຄົນເຂົາກໍ ສະແດງວ່າສົ່ງທຸກມື້ເນາະ ສົ່ງທຸກເຊົ້າເລີຍ. ອັນນີ້ພໍໄດ້ແຕ່ດັງໄຟ. ອ່າຮະ. ອັນນັ້ນພຸ້ນແຫຼະ ເຂົາເອົາເມືອປາກເຊ ເອົາເມືອອັນ ໂອ້ ໂຕເຂດ ໂດຍໆ ລົດເຂົາມາເອົາ. ນີ້ພີ່ນ້ອງ ອັນນີ້ຄືອາຊີບໜຶ່ງຂອງເພິ່ນພີ່ນ້ອງເອີຍ ອາຊີບແບບວ່າເຮັດອັນແນວດັງໄຟ ດັງໄຟຫັ້ນເດ. ຢາງນີ້ມາປະສົມກັບໄມ້ອັນນີ້. ນີ້ເດ ຫັ້ນເດ. ນີ້ ໂຕນີ້ຢາງເຮືອບໍ່ຈັກ ໂຕຢາງເຮືອແມ່ນບໍ່? ຄັກຢູ່ ຄັກຢູ່. ມັນເຂົ້າ. ສັງເກດເບິ່ງງ່າຍໆ ເຮືອນຊານບ້ານຊ່ອງເຂດນີ້ນີ້ ເສົາເຮືອນນີ້ໃຫຍ່ໆເນາະ ເບິ່ງແມ ໃຫຍ່ເດ້ເສົາເຮືອນ ໜ້າຊາວນີ້ ໜ້າຊາວ ກໍກວ່າບໍ່ຈັກ ໜ້າຊາວນີ້ບັກໃຫຍ່ ແຕ່ວ່າທາງບ້ານເຮົານີ້ 18. 20 ເປະ. ໂອ້ ບໍ່ຮອດ 20. ມັນເກີດ 18 20. ແຕ່ວ່າໃຫຍ່ເດ້ ພຸ້ນ ພຸ້ນ ໃຫຍ່ອີ່ຫຼີ. 18 ຢູ່ໃນ ເສົາເຮືອນ 20 ເຂົາກໍມາເລາະເສາະອອກຫຍັງອອກ. ໂດຍ ໂດຍ ໂດຍ. ຢູ່ບ້ານໃດ? ເຮົາມາແຕ່ເຊກອງ. ອໍ ມາຖ່າຍກັນຫວາ? ໂດຍ ພໍດີມີຈຸດປະສົງຂອງແບບ FC ເພິ່ນ ແຕ່ກີ້ເພິ່ນບ້ານເກີດເມືອງນອນຢູ່ກັບບ້ານອັນນີ້ ແລ້ວກໍເພິ່ນເຫັນຈຸເຮົາ. ໃຜ? ບອກຊື່ໄດ້ບໍ່? ໂອ້ ຮູ້ບໍ່? ຄຸ້ນໆຢູ່ໃດ໋ ທອງດີ. ແຕ່ວ່າເພິ່ນອອກໄປປະມານແຕ່ 2 ປີ. ຕັ້ງແຕ່ນ້ອຍໆເພິ່ນອອກໄປແຕ່ນີ້ ແຕ່ບ້ານນີ້. ເພິ່ນຢູ່ນີ້ບໍ່ແຕ່ກີ້? ແມ່ນໆ ເພິ່ນວ່າເພິ່ນເກີດຢູ່ບ້ານນີ້. ແຕ່ວ່ານາມສະກຸນນີ້ອ້າຍເພິ່ນຊິຄຸ້ນ ບາງທີມີພີ່ນ້ອງເຂດນີ້ເດ້. ມັນຊິມີພີ່ນ້ອງພວກນາງລາວ ນາງລາວຄຳພູມີຫຼາຍ. ຄຳພູມີສະກຸນ. ນາງລາວ ທາງໃດເປັນນາງລາວ? ພຸ້ນອີກ. ຂີ່ເຂົ້າໄປອີກບໍ່? ມັນຕ້ອງເຂົ້າທາງບັນດານ ຫຼືວ່າເຂົ້າກາຍບັນດານຮອດພູວຽງຕໍ່ເດ້. ເຂົ້າທາງບ້ານພູວຽງ. ໜ້າຈະເປັນພີ່ນ້ອງເພິ່ນຢູ່ຫັ້ນ. ແລ້ວວ່າພີ່ນ້ອງເພິ່ນ ຢູ່ນີ້. ເພິ່ນວ່າບໍ່? ໜ້າຈະເກີດ. ບັດນີ້ອ້າຍນ້ອງເພິ່ນຊື່ຈັ່ງໃດ? ອ້າຍນ້ອງນີ້ບໍ່ຮູ້ແນວໃດຊື່ອ້າຍນ້ອງ. ເພິ່ນບໍ່ໄດ້ບອກ. ຄັນບອກວ່າອ້າຍນ້ອງຫັ້ນ ຊິບອກຢູ່ດອກວ່າເຮືອນເພິ່ນ ເຮືອນເຂົາເພິ່ນຢູ່ໃສ ຢູ່ໃສ. ເຮືອນກົກເຮືອນເຂົາບໍ່? ໂອ້ ອ້າຍນ້ອງເພິ່ນຜູ້ໃດ? ຮະ? ໃຜເກາະ ອີ່ແມ່ລະຖາມ. ປາໂທ້ ນີ້ ບ່າວຈັນເອີຍ ນີ້ ໂຕບໍ່ຕູນເວົ້າວ່າ ໄປແຕ່ກີ້ແຕ່ກ່ອນນີ້ເຄີຍເຫັນແບບນີ້ ເພິ່ນແອ້ມເປັນຝາເຮືອນ. ໂອ້ ແຕ່ກ່ອນແມ່ນບໍ່? ແມ່ນ ແບບໃບໄມ້ ຊິເພິ່ນເຮັດໃບໄມ້ເລີຍ ນີ້ ປາໂທ້ ແຕ່ກີ້ແຕ່ກ່ອນກໍແບບນີ້ແຫຼະ ເພິ່ນແອ້ມຝາເຮືອນ. ນີ້ເຮືອນຊານບ້ານຊ່ອງ ຫຼືວ່າບ້ານ ລັກສະນະຂອງບ້ານກໍຈະປະມານນີ້ພີ່ນ້ອງເນາະ. ບ່ອນທີ່ພວກເຮົາຍ່າງມາເມື່ອກີ້ນີ້ຈະເປັນຢູ່ໃນໝູ່ບ້ານພີ່ນ້ອງ. ອັນນີ້ແມ່ນທາງຫຼັງ ທາງຫຼັງນີ້ກໍຈະເປັນ ມີເຮືອນຄືກັນ ແຕ່ວ່າພຸ້ນຈະເປັນທົ່ງນາ. ກໍຈັ່ງວ່າລະ ຊາວບ້ານເຂດນີ້ ຫຼືວ່າບ້ານເຂດນີ້ ສ່ວນຫຼາຍເພິ່ນມີແຕ່ນາພີ່ນ້ອງ ຈະບໍ່ຄ່ອຍມີອັນ ຈະບໍ່ຄ່ອຍມີ ເວົ້າເລື່ອງສວນອັນອື່ນຈະບໍ່ຄ່ອຍມີ ມີແຕ່ທົ່ງນາ ນາແລະພຸ້ນ ທາງພຸ້ນພີ່ນ້ອງເອີຍ. ນີ້ມີແຕ່ທົ່ງນາເບິດເລີຍພຸ້ນ. ປາດໂທ້ ນີ້ ກໍຈະປະມານນີ້ເດີພີ່ນ້ອງເດີ. ເຮືອນຊານບ້ານຊ່ອງກະຢ່າງທີ່ບໍ່ຕູນເວົ້າພີ່ນ້ອງເນາະ ດັ້ງເດີມປະສົມທັນສະໄໝນີ້ ແຕ່ວ່າສ່ວນຫຼາຍຈະເປັນຫຼັງແບບນີ້ ສ່ວນຫຼາຍນີ້ ຫຼັງແບບນີ້ຫຼາຍ ນີ້ ຫຼາຍອີ່ຫຼີ. ປາດໂທ້ ອັນນີ້ກໍທັນສະໄໝເລີຍພີ່ນ້ອງ ເຮືອນໂມເດີນ ເຮືອນຫຼັງແລກຢູ່ໃນບ້ານນີ້ເລີຍ ເທົ່າທີ່ຍ່າງມາເມື່ອກີ້ນີ້ກໍເຫັນແຕ່ຫຼັງນີ້ແຫຼະ ຫຼັງດຽວເລີຍ. ໂທ້ ຄັກອີ່ຫຼີເຮືອນອັນນີ້ ຫຼູຫຼາໂດດເດັ່ນເລີຍຜູ້ດຽວເລີຍ. ນີ້ ຈະຢູ່ໜ້າທາງທິດທາງເລີຍ. ເຮືອນນີ້ ເຮືອນສ້າງບ້ານຊ່ອງຢູ່ເຂດນີ້ນີ້ແບບວ່າຕິດກັນເດ້ພີ່ນ້ອງ. ໂທ້ ຕິດກັນ. ພຸ້ນ ພໍ່ໃຫຍ່ເພິ່ນກຳລັງນອນພີ່ນ້ອງເອີຍ. ສະບາຍດີເດີກະ ສະບາຍດີເດີແມ່ເຖົ້າ. ສະບາຍດີເດີແມ່ເຖົ້າ. ບໍ່ໄດ້ຍິນບໍ່? ເນາະ ປາໂທ້ ພີ່ນ້ອງ ເພິ່ນໄຖນາບໍ່ທາງຫຼັງຫັ້ນ? ໂອ້ ເພິ່ນນ້ຳໂປ້ມພີ່ນ້ອງ ຢູ່ນີ້ເພິ່ນໃສ່ນ້ຳໂປ້ມພີ່ນ້ອງເອີຍ. ນີ້ ໂອ້ ນ້ຳໂປ້ມ ນີ້ ຈັກໂປ້ມພີ່ນ້ອງເອີຍ ເພິ່ນໃສ່ນ້ຳໂປ້ມ. ນີ້ເຮືອນຊານບ້ານຊ່ອງທາງຫຼັງກໍຈະປະມານນີ້ ແຕ່ວ່າເຮືອນຄ່ອນຂ້າງວ່າຕິດກັນເດ້ພີ່ນ້ອງເອີຍ ເຮືອນຕິດກັນເລີຍ. ລັກສະນະບ້ານນີ້ແມ່ນຈະເປັນຢູ່ໃນກາງທົ່ງນາພີ່ນ້ອງ ອ້ອມຮອບເຕັມໄປດ້ວຍທົ່ງນາເລີຍ ບ້ານອັນນີ້ປະມານນີ້. ນີ້ເຮືອນກໍສະໄຕແບບນີ້ ຊົງເກົ່າເລີຍ ຊົງເດີມພີ່ນ້ອງ ເຮືອນ ແຕ່ວ່າເຮືອນຫຼັງນີ້ອາດຈະປ່ຽນແດ່ ອັນນີ້ເຮືອນຫຼັງໃໝ່ ເພິ່ນເຮັດໃໝ່ພີ່ນ້ອງເນາະ ຈະຫຼັງກຸບຫຼັງນີ້ແຫຼະ. ປາໂທ້ ທາງນີ້ ອັນນີ້ໜ້າຈະແມ່ນທາງໄປນາພີ່ນ້ອງ ຕາມທີ່ບ່າວຕຸນເບິ່ງນີ້ທາງໄປນາ ດຽວຊິພາໄປເບິ່ງກ່ອນວ່າໄປທາງໃດ. ແມ່ນແຫຼະ ທາງນີ້ແມ່ນທາງໄປນາເດີພີ່ນ້ອງເດີ. ນີ້ ອັນນີ້ກໍຈະແມ່ນເຮືອນໂມເດີນ ນີ້ງົວຄວາຍກໍຢູ່ບ້ານເລີຍພີ່ນ້ອງ. ປາດ ຄິດຮອດບັນຍາກາດເກົ່າໆເດ້ພີ່ນ້ອງ ແຕ່ກີ້ບ່າວຕູນກໍຢູ່ບ້ານບ່າວຕູນກໍ ໂອ້ຍ ເວລາເຮົາລ້ຽງງົວລ້ຽງຄວາຍນະ ກໍຈະຜູກໄວ້ຢູ່ກາງບ້ານເລີຍ ມັນຈະມີຫຍ້າກາງບ້ານເດ້. ນີ້ງົວຄວາຍຈະກິນຫຍ້າຢູ່ກາງບ້ານເລີຍແບບນີ້ແຫຼະ. ນີ້ ໂອ້ ຄວາຍກໍມີແຕ່ຕຸ້ຍໆ ກໍຈະປະມານນີ້ພີ່ນ້ອງເນາະ. ໄປພຸ້ນກໍທົ່ງນາ ນີ້ ນີ້ເຂົ້າໄປໃນບ້ານພຸ້ນແຫຼະພີ່ນ້ອງເນາະ. ບ້ານເພິ່ນກໍມ່ວນຢູ່ເດ້ ຕາມເບິ່ງບັນຍາກາດນີ້ ຖ້າມັນບັນຍາກາດຕອນແລງນີ້ຊິມ່ວນ ຖ້າບັນຍາກາດຕອນແລງມ່ວນ. ບ້ານຕິດກັນ ເຮືອນຕິດກັນພີ່ນ້ອງ ເຮືອນຕິດກັນ ເຮືອນຈະບໍ່ໄດ້ຢູ່ເປັນຖອກເປັນແຖວພີ່ນ້ອງ. ບ່າວຕູນເຂົ້າໃຈຢູ່ ເຮືອນແບບນີ້ ບ້ານບ່າວຕູນແຕ່ກີ້ກໍຕິດກັນແບບນີ້ແຫຼະ. ພໍດີບໍ່ໄດ້ຖືກຈັດສັນແຕ່ກີ້. ນີ້ ມັນຈະມີກົກໄມ້ກົກຕອກ ກົກກິນໝາກກໍມີພີ່ນ້ອງ ກໍຊິກົກມ່ວງບໍ່ ຊິເພິ່ນປູກໜ້າບ້ານ. ສະໄຕແບບອັນຄືຊົນເຜົ່າກະຕູບ້ານບ່າວຕູນ ເພິ່ນຈະມີກອງຟືນຢູ່ກອງລ່າງ ມີກອງຟືນຢູ່ກອງລ່າງເຮືອນ ແບບນີ້ແຫຼະ ກອງລ່າງເຮືອນຄົວ ມັນຈະມີກອງຟືນ ແຕ່ກະບາງຫຼັງຄາເຮືອນ ບາງຫຼັງຄາເຮືອນກະບໍ່ມີ ພີ່ນ້ອງເນາະ. ນີ້ຈັ່ງຊີ້ກອງຟືນ ໂທ້ ນີ້ ນີ້ຕົວບ່າວຕູນເວົ້າພີ່ນ້ອງເອີຍ ເພິ່ນແອ້ມແບບ ອັນນີ້ແບບດັ້ງເດີມເລີຍ ແອ້ມແບບໃບໄມ້ເລີຍ ນີ້ ນີ້ພີ່ນ້ອງເນາະ ແອ້ມແບບໃບໄມ້ ແລ້ວກໍມາ ອັນນ່າ ເອີ້ນວ່າຫຍັງ ມາໄມ້ໄຜ່ ແລ້ວກໍໃສ່ໃບໄມ້ ນີ້ ໂທ້ ອັນນີ້ກໍຄືຢູ່ບ້ານບ່າວຕູນເລີຍ ອັນນີ້ແບບຈັ່ງຊີ້ ໃສ່ກະພາ ນີ້ ຄືກັນພີ່ນ້ອງເນາະ. ປາດ ເຮືອນຊານບ້ານຊ່ອງ ປາດໂທ້ ແມ່ໃຫຍ່ ສະບາຍດີເດີ. ບໍ່ໄດ້ໄປໃສບໍ່? ບໍ່ ລາວຊິໄປໃສເດ? ກິນເຂົ້າກິນນ້ຳລະ? ກິນແລ້ວ. ໄດ້ຫຍັງກິນແລງ? ໂອ້ ກິນແກງໜໍ່ໄມ້. ແກງໜໍ່ໄມ້ ໜໍ່ໄມ້ກໍຊິຫຼາຍຢູ່ເນາະ ຢູ່ນີ້ເນາະ. ເອີ ເຮົາໄປຫາໄດ້ກໍຫຼາຍແຫຼະ ບໍ່ໄປໃສບໍ່ໄດ້. ໂດຍໆ ດຳແລ້ວນາ? ບໍ່ໄດ້ເຮັດນາ ເຮັດແຕ່ລະທີ່ແຂ້ງຂາກໍເສຍ. ໂອ້ ບໍ່ສະບາຍ. ແບບເສຍອົງຄະ ເສຍອົງຄະ. ຜ່າຕັດບໍ່? ບໍ່ ບໍ່ໄດ້ຜ່າຕັດ. ມັນເປັນແຕ່ນ້ອຍໆ. ນ້ອຍ ສີດຢາຕັ້ງແຕ່ເກີດມາພຸ້ນແຫຼະ. ສີດຢາຈົນຮອດດຽວນີ້ເລີຍ? ເອີ ສີດຢາແຕ່ອາຍຸໄດ້ເດືອນໜຶ່ງສອງເດືອນ ແລ້ວກໍແມ່ວ່າບໍ່ສະບາຍ ແລ້ວກໍເລີຍສີດຢາໃຫ້ ແລ້ວກໍເປັນເລີຍ. ເປັນເລີຍ ຕັ້ງແຕ່ສີດຢານັ້ນມາເລີຍ. ອໍ ເນາະ. ມີລູກມີຜົວພໍດີ ຊິພາເຮັດຫຼາຍ. ອໍ ບໍ່ໄດ້ສ້າງຄອບສ້າງຄົວບໍ່? ສ້າງກັບເພິ່ນກໍເສຍປະແລ້ວ ບໍ່ມີລູກ. ໂອ້ ສ້າງກັບຜົວແລ້ວກໍເສຍປະ ແລ້ວກໍບໍ່ມີລູກບໍ່ມີເຕົ້າ. ອັນນີ້ບໍ່ເຮືອນຊານ? ພຸ້ນເຮືອນພຸ້ນເດ້ ພຸ້ນຢູ່ນອກນະ. ຢູ່ພຸ້ນບໍ່? ຫັ້ນເດ້ ຫັ້ນເດ້ ແນມເຫັນລາກະສີນີ້ເດ້ ສີນີ້ ສີແດງໆ ຢູ່ກົກໄມ້ໃຫຍ່ນະ. ພາກເຫຼົ້າ ນີ້ໆໆ. ອໍ ນີ້ພາກເຫຼົ້າ. ໂອ້ ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ຢູ່ກັບຜູ້ໃດດຽວນີ້? ຢູ່ກັບແມ່ ແມ່ແລ້ວນອນຢູ່ຫັ້ນ ນີ້ກໍປ້າ. ເອີ ນີ້ປ້າ. ລາວກໍບໍ່ມີໃຜຢູ່ນຳ ມີແຕ່ອັນນັ້ນ ຫຼານນ້ອຍໆ. ຈັກປີແລ້ວປ້ານີ້ ປ້າອາຍຸຈັກປີລະ? ໂອ້ ກໍຫຼາຍເລີຍ ໄດ້ 7-8 ປີແລ້ວບໍ່ 70-80. ເອີ 70-80 ເນາະ. ນັ້ນກໍສະແດງວ່າຕັ້ງແຕ່ພຸ້ນລະເນາະ. ຕັ້ງແຕ່ອັນສະໄໝສົງຄາມໂລກພຸ້ນແຫຼະເນາະ. ແມ່ນ ລູກສາວຜູ້ດຽວກໍຕາຍປະ. ໂອ້ ໂດຍໆ ລ້ຽງແມ່ກັບແມ່ ໄດ້ລ້ຽງຫຼານ. ໂດຍໆໆໆ ວ່າລູກສາວຊິໄດ້ຄົວແມ່ເທື່ອແມ່ຕາຍ. ໂດຍໆໆ ເອົ້າ ຈັ່ງຊັ້ນລະເດີ. ໂດຍ. ເອົາ ພີ່ນ້ອງເນາະ ກໍຈະປະມານນີ້ເດີພີ່ນ້ອງເດີ ສຳລັບການມາເບິ່ງເຮືອນຊານບ້ານຊ່ອງຂອງເພິ່ນ ກະເຮືອນຊານບ້ານຊ່ອງຄ່ອນຂ້າງວ່າດີ ກະເປັນຊົງ ໂດຍ ຊົງດຽວ ຊົງດຽວກໍຄືເຮືອນແບບນີ້ພີ່ນ້ອງເນາະ ແບບທີ່ບ່າວຕູນຖ່າຍໃຫ້ເບິ່ງນີ້ ແບບນີ້ເລີຍ ສະໄຕແບບນີ້ເບິດ. ແຕ່ກ່ອນອາດຈະແມ່ນດັ້ງເດີມ ແຕ່ກ່ອນອາດຈະດັ້ງເດີມ ຕົວມີເພິ່ນແອ້ມຜ້າກະຈາດ ຜ້າກະຕີບໍ່ຈັ່ງຊີ້ ແຕ່ວ່າດຽວນີ້ ມີ ໂອ້ຍ ມີຊີເມັນ ແຕ່ວ່າ ໂອ້ຍ ເພິ່ນໄປໄກແລ້ວເດ້ພີ່ນ້ອງເອີຍ ທາງບ້ານນີ້ກໍຄ່ອນຂ້າງວ່າເປັນບ້ານພັດທະນາ ເປັນບ້ານໜຶ່ງແລ້ວເດ້. ແຕ່ວ່າຕິດກັນ ນີ້ ຕິດກັນໂພດ. ໂອ້ ແຕ່ວ່າຄົນບໍ່ຄ່ອຍຢູ່ເຮືອນປານໃດ ເຫັນແຕ່ຜູ້ເຖົ້າກັບເດັກນ້ອຍ. ສ່ວນຫຼາຍໄວໜຸ່ມນີ້ເພິ່ນຈະໄປເຮັດງານແຖວຝັ່ງໄທພຸ້ນລະພີ່ນ້ອງເນາະ ບໍ່ຄ່ອຍໄດ້ເຫັນໄວໜຸ່ມ ແຕ່ວ່າໃນເຮືອນໃນຊານຈະມີແຕ່ລົດໃຫຍ່ເດ້ເນາະ ຫຼາຍເດ້ ຈົນບໍ່ກ້າຖາມ ບໍ່ກ້າເວົ້າເດ້ກັບເພິ່ນ. ຊິສະຕາດລົດໄວ້ ມັນຮ້ອນ. ໂອເຄ ໂອເຄ ມັນຮ້ອນ ກໍຈະວ່າ ກະປະມານນີ້ເດີພີ່ນ້ອງເດີ ກະບ່າວຕູນຊິສະຫຼຸບເນາະ ບ່າວຕູນຊິສະຫຼຸບສັ້ນໆເນາະ. ສຳລັບບ້ານອັນນີ້ເປັນບ້ານນາຄັນໄດ ຍ້ອນຫຍັງເພິ່ນຈຶ່ງເປັນນາຄັນໄດ ເພາະວ່າເປັນແຕ່ກີ້ນີ້ມີນາຄັນໄດ ເພິ່ນກໍເລີຍຕັ້ງເປັນນາຄັນໄດ. ບ້ານນີ້ຈະອາຍຸອານາມປະມານຢູ່ປະມານໝ່ອງ 70 ຫຼື 80 80 ປີ ເພິ່ນວ່າເດ້ ນັບຕັ້ງແຕ່ເລີ່ມກໍ່ຕັ້ງປະມານສ່ຳນັ້ນເນາະ. ກ່ອນສົງຄາມໂລກເລີຍ ມີບ້ານອັນນີ້ແລ້ວ ຢູ່ນີ້ ມີແລ້ວ ແລ້ວກໍໂດຍຈາກເຮົາຖາມຜູ້ເຖົ້າຜູ້ແກ່ ແລ້ວກະອາຊີບຫຼັກເຂດນີ້ກໍຈະເປັນຊາວໄຮ່ຊາວສວນພີ່ນ້ອງເນາະ ເປັນຊາວໄຮ່ຊາວສວນ ແລ້ວກະຢ່າງທີ່ເຫັນເພິ່ນເຮັດນາພີ່ນ້ອງ. ຄັນຖາມວ່າເລື່ອງຫາເງິນເພິ່ນຫາແນວໃດ ເພິ່ນຈະຂຶ້ນພູ ເພິ່ນວ່າຂຶ້ນພູຂຶ້ນຫຍັງ ຫານີ້ຫານັ້ນແຫຼະ ທຳຕັດໄມ້ເນາະ. ແມ່ນ ແບບຫາໄມ້ອັນນີ້ອັນນັ້ນ ຫາຂອງທີ່ມີຄ່າບໍ່ ຈັ່ງຊັ້ນຈັ່ງຊີ້ນະ ສັດປ່າແດ່ ແມ່ນ ແຕ່ວ່າຄັນເປັນສວນເປັນຫຍັງກໍບໍ່ມີ ຄືທາງບ້ານເຮົາແບບມີສວນບໍ່ມີ. ແລ້ວກໍອັນທີສອງມາ ເພິ່ນໄປເຮັດງານຢູ່ຝັ່ງໄທ. ແມ່ນ ເພິ່ນໄປເຮັດງານຢູ່ຝັ່ງໄທ ແລ້ວກໍເພິ່ນມີ ພໍມີ ແລ້ວຈຶ່ງມາສ້າງບ້ານສ້າງເຮືອນສ້າງຊານ ແລ້ວມາສ້າງຕົ້ນໂຕຢູ່ບ້ານນີ້ເລີຍ. ແມ່ນ ປະມານນັ້ນພີ່ນ້ອງເນາະ ຈາກທີ່ຖາມ ແຕ່ວ່າໂດຍລວມແລ້ວທຸກຄົນເປັນກັນເອງ. ແມ່ນ ບໍ່ມີການປະຕິເສດ ເວລາເຮົາໄປຖ່າຍໄປຖາມ ສະບາຍດີ ໂດຍເພິ່ນກໍຕ້ອນຮັບເຮົາຢ່າງດີ. ກໍຂອບຄຸນຫຼາຍໆເດີ ທາງຊາວບ້ານ ບ້ານນາຄັນໄດ ທີ່ຕ້ອນຮັບພວກເຮົາເປັນຢ່າງດີ. ເພິ່ນໃຫ້ຖ້າກິນເຂົ້າກິນນ້ຳຢູ່ເດ້ ແຕ່ວ່າເຮົາຟ້າວຢາກໄປທາງອື່ນຕໍ່ພີ່ນ້ອງ. ກໍປະມານນັ້ນພີ່ນ້ອງເນາະ ອາດຈະຜິດພາດປະການໃດ ບໍ່ງາມ ບໍ່ຈົບ ບໍ່ງາມ ບໍ່ລະອຽດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ. ກໍທາງທີມງານເຮົາກໍຖ່າຍໄດ້ແຕ່ສ່ຳນີ້ພີ່ນ້ອງເນາະ. ໄປ ເຈີກັນຄລິບຕໍ່ໄປເດີພີ່ນ້ອງເດີ. ສຳລັບຄລິບນີ້ ສະບາຍດີພີ່ນ້ອງ ໄປ ບາຍບາຍ. ປະມານນີ້ເດີນີ້.